ມື້ນີ້ກະ ເຮົາກະໄດ້ອອກມາເຝົ້າອັນຕົ້ນໝາກເຫຼື້ອເນາະທຸກຄົນ. ຕົ້ນນັ້ນເນາະ ຈະເປັນຕົ້ນຊື່ໆຄືນັ້ນ. ມື້ນີ້ເຮົາອອກມາເຝົ້າລອງເບິ່ງເນາະ ວ່າຊິມີກະຮອກມາກິນບໍ່. ເຮົາເລາະມາເບິ່ງ ເບິ່ງຮອຍມັນກິນນີ້ ໜ້າຈະມີຢູ່ປະມານສອງສາມໂຕເນາະທຸກຄົນ. ຈະເປັນໝາກເຫຼື້ອປ່ອງເນາະ ຖ້າເຮົາເອີ້ນວ່າເຫຼື້ອປ່ອງ. ຈາກທີ່ບ່ອນເຮົານັ່ງນີ້ໄປຫາບ່ອນຕົ້ນນີ້ກໍບໍ່ໄກປານໃດເນາະທຸກຄົນ ປະມານ 20 ປາຍແມັດເນາະ. ຖ້າລຸ້ນໄປນຳກັນເນາະ ວ່າຊິມີໂຕກະຮອກມາບໍ່. ເສຍດາຍໝາກເຫຼື້ອບໍ່ທັນສຸກຄັກເນາະທຸກຄົນ ໝາກເຫຼື້ອນີ້ຫາກະເລີ່ມສຸກ. ມາແລ້ວ ກະຮອກມາແລ້ວ ກະຮອກມາແລ້ວ ກະຮອກມາແລ້ວ. ເຮົາຍິງຢູ່ເທິງທຸກຄົນ ຕົກເລືອດ ຕົກແຖວເຕີນ ຮຽບຮ້ອຍ ຮຽບຮ້ອຍ. ເຕັມແລກ ໂອ້ຍ ສັບສາມສີ່ບາດຈັ່ງຖືກທຸກຄົນ ໂຕນີ້. ໂອເຄເນາະທຸກຄົນ ຕອນນີ້ກະຄ່ຳລະ ໜ້າຈະໂຕກະຮອກຈະບໍ່ມາແລ້ວເນາະທຸກຄົນ. ໂອ້ຍ ເສຍດາຍເນາະທຸກຄົນ ບາດໜຶ່ງນີ້ເຮົາຍິງນະ ຖືກບໍ່ຄັກຄືວ່າ ໂຕໜຶ່ງນີ້ໜ້າຈະຕົກນັ້ນເນາະ. ຍິງກະຮອກສາມໂຕເນາະມື້ນີ້. ແຕ່ມັນຕົກທີ່ເດີເນາະທຸກຄົນ. ຊອກຍາກທຸກຄົນ ບໍ່ຢາກເຫັນຊອກ. ໂອ້ຍ ຕົກເຕີບນະທຸກຄົນ. ເສຍດາຍໂຕໜຶ່ງເນາະທຸກຄົນ. ໂອ້ຍ ນີ້ ດຽວເຮົາຊິໄປຊອກລອງເບິ່ງເນາະ ວ່າຊິເຫັນບໍ່. ຮອກໜ້ອຍນະທຸກຄົນ ຮອກໂຕບໍ່ໃຫຍ່ປານໃດ ຮອກ ໂຕໜຶ່ງນະ ເຮົາຍິງຢູ່ຂ້າງ ມັນບໍ່ເຂົ້າກໍໂຕນີ້. ດຽວເຮົາຊິໄປເກັບລອງເບິ່ງວ່າຊິເຫັນບໍ່. ຍິງນະມັນຕົກຊິຕົກລະ ຈະເຫັນຫຼືບໍ່ເຫັນເນາະ. ຊອກບໍ່ເຫັນເນາະທຸກຄົນ ໂຕໜຶ່ງເນາະ. ກະຮອກເບົາໂຕໜຶ່ງ ຊອກບໍ່ເຫັນ. ໂອ້ ເສຍດາຍນະທຸກຄົນເນາະ ໂຕໜຶ່ງເນາະ. ຜົນງານມື້ນີ້ກະໄດ້ແຕ່ສອງແຕ້ມ ກະຮອກເຂົ້າຢູ່ສາມໂຕເນາະທຸກຄົນ. ໂຕນີ້ເປັນໝາກເຫຼື້ອ ໝາກເຫຼື້ອເນາະ ທາງເຮົາເອີ້ນໝາກເຫຼື້ອ. ກະຮອກນີ້ກະຫຼາຍຢູ່ເນາະທຸກຄົນ ເຂົາເຈົ້າຍິງຢູ່ເຕີນ ໂອ້ ຫຼາຍບາດຢູ່ເນາະ.